ນີ້ມາພໍ້ຄົນສວຍເຮົາລະພີ່ນ້ອງ. ສະບາຍດີ FC ແດ່. ສະບາຍດີ. ນ້ອງເນື້ອພີ່ນ້ອງ. ເປັນໃດ ໄປເສຍຫຍ້າໄຮ່ແລ້ວລະບໍ່? ຍັງ. ມື້ນີ້ຄືບໍ່ໄດ້ໄປ? ມື້ນີ້ພັກຜ່ອນ. ໂອ້ ພັກຜ່ອນ. ເຮົາກໍໂຊກດີຊະເນາະ. ອ້າຍກໍໂຊກດີແລ້ວໄດ້ມາພໍ້ເຈົ້າອີກ. ຄັນມາບໍ່ພໍ້ໃຜກໍແລ້ວແຫຼະພີ່ນ້ອງ. ເສຍຫຍ້າໄຮ່ຍັງບໍ່ແລ້ວເນາະ. ຫຍ້າຫຼາຍບໍ່? ຍັງຫຼາຍ. ຍັງຫຼາຍເນາະ. ເສຍຈັກຄົນ? ສາມຄົນ. ມີແມ່ ພໍ່ ເຈົ້າ. ໂອ້ ບໍ່ໄດ້ເອົາແຮງເຂົາບໍ່? ບໍ່. ໂອ້ ບໍ່ເອົາແຮງກໍສະບາຍໄປເນາະ. ຄັນເອົາແຮງບັດແລ້ວຂອງເຮົາໄດ້ໄປຊ່ອຍເຂົາອີກເດ້ພີ່ນ້ອງເອີຍ. ຈະບໍ່ໄດ້ຢຸດບໍ່ໄດ້ເຊົາຢູ່ຫັ້ນລະ. ເຮັດຫຍັງນີ້ນະ ຄືຄວັນໄຟດັງອັນນັ້ນຢູ່? ໜຶ້ງເຂົ້າ. ໜຶ້ງເຂົ້າ. ເຮັດຫຍັງກິນລະ? ໜຶ້ງເຂົ້າ ໄດ້ຫຍັງກິນ? ບໍ່ມີຫຍັງກິນ. ອ້າວ ມື້ນີ້ອ້າຍຈ້ອຍມານີ້ຫິວເຂົ້າເດ້ນີ້ເດີ. ກິນເຂົ້າຈ້ຳແຈ່ວເລີຍເນາະ. ນ້ອງເນື້ອພີ່ນ້ອງ FC ກໍໜ້າຊິຄິດຮອດຄິດເຖິງແຫຼະພີ່ນ້ອງເອີຍ. ຈະເລີຍເຂົ້າມາອັບເດດຊີວິດເລື່ອງລາວຂອງນ້ອງເພິ່ນກ່ອນເນາະ ເພື່ອ FC ເພິ່ນຈະໄດ້ພົບ ຈະໄດ້ເຫັນວ່າເພິ່ນເຮັດຫຍັງຊ່ວງນີ້. ເພິ່ນກໍໄປເສຍຫຍ້າຄືເກົ່າພີ່ນ້ອງ. ເສຍຫຍ້າໄຮ່ຍັງບໍ່ແລ້ວ. ໝາກແຕງມີບໍ່ຢູ່ໄຮ່ນະ? ໝາກແຕງເປັນຕາຍ. ອໍ ຕາຍໝົດຍາມແດດ. ໂອ້ ໝາກແຕງບໍ່ໄດ້ເນາະປີນີ້ເນາະ. ຫຼາຍຄົນຢູ່ເດ້ພີ່ນ້ອງເອີຍ ບໍ່ມີໝາກແຕງ. ໂອ້ ຄັນຊັ້ນນະ ຄັນມີໝາກແຕງໃຄແດ່ ພໍໄດ້ໄປກິນໝາກແຕງຢູ່ໄຮ່ລາວ. ໄກບໍ່ໄຮ່ນະ? ໄກ. ລົດຈັກຮອດບໍ່? ຮອດບໍ່? ໂອ້ ລົດຈັກກໍລົດຈັກແບບນັ້ນແຫຼະພີ່ນ້ອງພຸ້ນນະ. ຄັນລົດຈັກແບບບ່າວຈ້ອຍນະບໍ່ຮອດດອກ. ສາລີເດ້? ສາລີບໍ່ມີ. ບໍ່ມີ. ໂອ້ຍ ໝາກມີໝາກແຕງນີ້ ຢູ່ໃນໄຮ່ເຂົາເຈົ້າຈະມັກປູກໝາກແຕງກັບເຂົ້າໂພດຫັ້ນພີ່ນ້ອງ. ສອງຢ່າງຫັ້ນລະ ໃນໄຮ່ປູກໄດ້. ເຂົ້າງາມບໍ່ປີນີ້? ງາມ. ງາມເນາະ. ເຂົ້ານະງາມຢູ່ດອກພີ່ນ້ອງ. ໂອ້ ຢາກໄປໄຮ່ເພິ່ນເດ້ເນາະພີ່ນ້ອງເນາະ. ມີໂອກາດກ່ອນພີ່ນ້ອງ ເຮົາຈະມາພັກແຮມຢູ່ແຖວໝູ່ບ້ານເພິ່ນ ແລ້ວຕື່ນມາແລ້ວໄປໄຮ່ນຳເຂົາເຈົ້າ. ອ້າຍນີ້ຍ່າງຮອດຢູ່ບໍ່ໄຮ່ນະ? ຄິດວ່າອ້າຍຍ່າງຮອດບໍ່? ໂອ້ໂຫ. ຂຶ້ນພູເລີຍເນາະ ຂຶ້ນພູລົງຫ້ວຍແລ້ວ. ໂອ້ ທາກມີບໍ່ ຕົວທາກ? ບໍ່ມີ. ບໍ່ມີ ໃຄແດ່ພີ່ນ້ອງເອີຍ. ໜຶ້ງເຂົ້າແຕ່ດົນແລ້ວ ໃກ້ສຸກແລ້ວບໍ່ເຂົ້າ? ຍັງ. ເອົາ ມື້ນີ້ແຕ່ງໂຕຢູ່ເຮືອນກໍແຕ່ງໂຕສວຍພ້ອມໄດ໋ພີ່ນ້ອງເອີຍ. ບໍ່ໄດ້ຕຳແລ້ວເຂົ້າເນາະ? ຕຳຕອນເຊົ້າ. ຕຳຕອນເຊົ້າ ແຕ່ເຊົ້າເລີຍເນາະ. ຕື່ນມາກໍບໍ່ໄດ້ເຮັດຫຍັງເລີຍພີ່ນ້ອງ ແຄ່ຂີ້ຫູຂີ້ຕາກໍຕຳເຂົ້າເດ້ ບ່ອນເພິ່ນຕຳເຂົ້າ ຕຳຢູ່ນີ້ລະ. ອັນນັ້ນຄອກເປັດລາວເດ້ພີ່ນ້ອງ ຄອກເປັດກໍຕະມຸຕະມິເລີຍ. ແມ່ນເຊີ ຕອນແລງພຸ້ນແຫຼະ ພໍ່ແມ່ມາເນາະ. ນີ້ພໍ່ແມ່ໄປໄດ້ມື້ນີ້ເນາະ ຄ່ຳໆ ສີ່ຄ່ຳໆພຸ້ນແຫຼະເພິ່ນມາ ປະມານ 4-5 ໂມງ ລາວຈັ່ງມາ ເຮົາຈະໄດ້ພໍ້ເພິ່ນພີ່ນ້ອງ. ເປັນໃດເຮືອນໃໝ່ ຝົນບໍ່ໄດ້ຮົ່ວບໍ່? ນອນສະບາຍເນາະ. ຈັກຄົນມານອນນຳ? ນອນຜູ້ດຽວ. ເອົ້າ ຜູ້ດຽວຊ້ຳບັດນີ້. ໂດຍ. ໝູ່ນາງຫຍັງເກາະ ຕອນນັ້ນນາງຫຍັງມານອນນຳນະ? ນາງເຮີນ. ລາວຍັງໄດ້ນອນ. ເປັນໃດເພິ່ນຄືບໍ່ມານອນນຳ? ບໍ່ຮູ້ ບໍ່ຢາກນອນ. ລາວບໍ່ຢາກນອນ ກໍນອນຜູ້ດຽວ. ພໍ່ແມ່ເດ້ ຂຶ້ນນອນນຳບໍ່ ພໍ່ແມ່ນະ? ບໍ່. ໂອ້ ເຮືອນຫຼັງບັກໃຫຍ່ ພໍ່ແມ່ນອນແຕ່ ນີ້ພີ່ນ້ອງ ນອນແຕ່ຜູ້ດຽວເພິ່ນໄດ໋ນີ້ນະ. ກັບນ້ອງບໍ່? ນ້ອງນອນນຳບໍ່? ບໍ່. ເອົ້າ ແລ້ວເຮັດເຮືອນໃຫຍ່ ພັດພໍ່ແມ່ກໍບໍ່ຂຶ້ນນອນ ນ້ອງສາວກໍບໍ່ຂຶ້ນນອນນຳອີກເນາະ ນອນແຕ່ເຈົ້າຜູ້ດຽວເລີຍ. ໂດຍ. ໂອ້ ພີ່ນ້ອງເອີຍ ນະ ດຽວເຮົາຊິນອນແຕ່ເພິ່ນຜູ້ດຽວໃດ໋ ໝູ່ຄູ່ກໍບໍ່ໄດ້ມານອນນຳ ຢ້ານວ່ານອນເຮືອນຫຼັງໃຫຍ່ແລ້ວມີໝູ່ມານອນນຳອົບອຸ່ນນຳກັນ. ເນາະ ໜ້າເສຍດາຍ ກໍບໍ່ເປັນຫຍັງເນາະ ນອນຜູ້ດຽວກໍໄດ້ ນອນຜູ້ດຽວເພິ່ນວ່າ. ມາອັບເດດໃຫ້ FC ກ່ອນ FC ຄິດຮອດ FC ວ່າຢາກເຫັນນ້ອງເນື້ອເດ້ວ່າ ບໍ່ໄດ້ເຫັນດົນແລ້ວ ບ່າວຈ່ອຍໄປອັບເດດເພິ່ນແດ່. ກະດີພີ່ນ້ອງທີ່ເຮົາມາພົບລາວ ຢ້ານລາວໄປເສຍຫຍ້າໄຮ່ແລ້ວ ໂອ້ ບໍ່ເຫັນແລ້ວ ເພາະວ່າຊ່ວງນີ້ເຂົາເຈົ້າໄປໄຮ່ ນອກຈາກວັນອາທິດເນາະ ວັນອາທິດລະເຫັນແລ້ວ ວັນອາທິດ. ເຈົ້າກໍໄປລວມຢູ່ບໍ່? ບໍ່. ບໍ່ໄດ້ໄປເນາະ ລວມເນາະ ມີແຕ່ແມ່ບໍ່? ເຮືອນເກົ່າເພິ່ນກໍເປັນເຮືອນຄົວເດ້ພີ່ນ້ອງ. ໂອ້ ດຽວນີ້ມັນຢາກນັ້ນແຫຼະ. ຂັງໝໍ້ເຂົ້າໄວ້ແລ້ວພີ່ນ້ອງ. ເຂົ້າໃກ້ສຸກແລ້ວບໍ່? ໂອ້ ໄກ່ຄືກະຕາກແທ້ເນາະ. ເອົາມາຕົ້ມກິນຊະ ມັນກະຕາກດຸໂພດ. ແຮງບໍ່ມີແນວກິນນີ້. ໄກ່ເຈົ້າບໍ່ນ້ອງເນື້ອ? ບໍ່. ເອົ້າ ໄກ່ເຂົາຊ້ຳ. ຄັນແມ່ນໄກ່ເຈົ້ານີ້ແມ່ນຕົ້ມກິນແລ້ວເນາະ. ເອົາ ແຮງກະຕາກໄກ່ເຂົາ ໄກ່ມັນ. ນີ້ບ່ອນພໍ່ແມ່ເພິ່ນນອນແຫຼະພີ່ນ້ອງ. ຟືນລາວກໍໂດນຍາວແທ້. ອັນນ້ອງເນື້ອ ເຂົ້າໄຮ່ຊຸມເຈົ້າກໍຍັງຢູ່ບໍ່? ຍັງ. ຍັງບໍ່ ຫຼືວ່າຊື້ເຂົ້າສານກິນລະ? ຍັງບໍ່ໄດ້ຊື້. ຍັງບໍ່ໄດ້ຊື້ເນາະ. ໂອ້ ກໍຍັງອັນນັ້ນຢູ່ຊະ ຍັງພໍໄດ້ກິນຢູ່. ຄົນກິນບໍ່ຫຼາຍເດ້ພີ່ນ້ອງ ມີແຕ່ລວມແລ້ວຫ້າຄົນ ແຕ່ເປັນເດັກນ້ອຍສອງ ຜູ້ໃຫຍ່ສາມ ກໍຍັງກິນເຂົ້າໄຮ່ຢູ່ເນາະ ຍັງໄດ້ຢູ່ເນາະ. ເຈົ້າກໍຢູ່ໃກ້ເຕົາໄຟກະເດາະ ຫຍັບອອກອີກລະຮ້ອນບໍ່? ເຝົ້າໝໍ້ເຂົ້າ ຢ້ານເຂົ້າບໍ່ສຸກເນາະ ຢ້ານອ້າຍຈ້ອຍບໍ່ໄດ້ກິນເຂົ້າບໍ່? ເຝົ້າໃຫ້ສຸກໄວໆເດີເພິ່ນວ່າ. ໄປຕັກແລ້ວນ້ຳມື້ນີ້? ຕັກແລ້ວ. ຕັກແລ້ວ ຕັກໄວເນາະ. ດີໃຈນຳລາວແຫຼະ ໄດ້ເຮືອນໃໝ່ຢູ່ລະ ມີແຮງລະເພິ່ນ. ແຕ່ວ່າເຮືອນຫຼັງບັກໃຫຍ່ແລ້ວ ນອນຜູ້ດຽວ ໄດ້ໝູ່ມານອນນຳແດ່ ກະມ່ວນ ໝູ່ມານອນນຳກະ. ຄືບໍ່ຊວນນ້ອງວອນມານອນນຳ? ໃຜບໍ່ຢາກນອນນຳເຮົາ. ບໍ່ມີຜູ້ບ່າວຢາກລົມ. ຜູ້ບ່າວບໍ່ຢາກມາລົມ. ໂອ້ ແນວນັ້ນບໍ່? ໝູ່ບໍ່ຢາກມານອນຍ້ອນບໍ່ມີຜູ້ບ່າວມາລົມ. ໂອ້ ຄັນມີຜູ້ບ່າວມາລົມນີ້ກະໝູ່ມານອນນຳ. ໂອ້ ເຈົ້າກໍບໍ່ມີຜູ້ບ່າວມາລົມບໍ່ກາງຄືນ? ບໍ່ມີ. ເປັນໃດເນາະ ບໍ່ມີຄົນຄຸຍ ບໍ່ມີຄົນມາລົມເດ້ພີ່ນ້ອງເອີຍ. ສະແດງວ່ານ້ອງເນື້ອນີ້ກໍຍັງໂສດສະໜິດຢູ່ເດ້ເນາະ. ໂດຍ. ຄິດວ່າມີຜູ້ບ່າວບໍ່? ບາງຄົນຄິດວ່ານອນບໍ່ແຈບເດ້ ຜູ້ບ່າວມາລົມກາງຄ່ຳກາງຄືນ ແລ້ວກໍບໍ່ມານອນນຳ ແບບວ່າຫຼາຍຄົນມາມັນບໍ່ໄດ້ນອນເດ້ພີ່ນ້ອງ. ແຕ່ວ່າບໍ່ມີເນາະ ນ້ອງເນື້ອເນາະ. ໂດຍ. ນອນຜູ້ດຽວເລີຍ ສະດວກສະບາຍ. ສາວຊົນເຜົ່າ ບາງເທື່ອກະມີໝູ່ມານອນນຳຫຼາຍ ບາງຄົນກະໜ້ອຍ ອີງຕາມພີ່ນ້ອງ. ແຕ່ສ່ວນຫຼາຍກະສະດວກໃຜສະດວກລາວ. ຄືຢູ່ນີ້ຜູ້ສາວເຂົາຫຼາຍເດ້ ເຂົາກະຈັບກຸ່ມກະນອນຢູ່ພຸ້ນສອງ ຢູ່ພຸ້ນສາມ. ຄືນ້ອງວອນກະໄປນອນສາມຄົນ. ນ້ອງຫຍັງກໍມານອນນຳເຈົ້າ? ນ້ອງເລີຍບໍ່? ນ້ອງເຮີຍບໍ່? ນ້ອງເຮີນ. ນ້ອງເຮີນ. ລາວກໍໄປນອນໃສອີກບັດນີ້? ນອນຢູ່ເຮືອນ. ນອນເຮືອນລາວເອງບໍ່? ນາງໄມກັບໃຜນອນນຳລາວ ນາງໄມ? ນອນຜູ້ດຽວ. ໂອ້ ນາງໄມກໍນອນຜູ້ດຽວ. ໂອ້ ເນາະ. ບໍ່ເຫັນລາວ ຈັກລາວໄປໃສ? ໄປໄຮ່ບໍ່? ໄປຮັບຈ້າງຢູ່ພຸ້ນ. ໂອ້ ໄປຮັບຈ້າງອັນຂອງຄົນຈີນນຳບໍ່? ໄມ້ຢູຄາເດ້. ເຈົ້າບໍ່ໄດ້ໄປບໍ່ເຈົ້ານະ? ຂ້ອຍຍັງເຮັດເສຍຫຍ້າ. ເສຍຫຍ້າແລ້ວນີ້ໄປກັນນະເນາະ. ນ້ອງໄມ້ກໍໄປອັນຮັບຈ້າງ ຄືກັນກັບນ້ອງຍົນນັ້ນແຫຼະ ບ່ອນໝ່ອງນ້ອງຍົນໄປແລ້ວ ໄປຮັບຈ້າງອະນາໄມຖາງປ່າ ຕົ້ນໄມ້ຢູຄາພີ່ນ້ອງ ຂອງຄົນຈີນ. ເຈົ້າກໍໄດ້ໄປຢູ່ບໍ່? ເຄີຍໄປບໍ່? ບໍ່ເຄີຍ. ຍັງບໍ່ເຄີຍ. ຂ້ອຍກໍເຮັດໄຮ່. ໂອ້ ເຈົ້າບັດໄປເສຍຫຍ້າໄຮ່ແລ້ວເນາະ. ນຳພໍ່ນຳແມ່ເດ້ ເພາະວ່າເຂົາເຈົ້າສາມຄົນໜຶ່ງ ຖ້ານ້ອງເໜືອໄປນີ້ກໍບໍ່ມີຄົນເສຍຫຍ້າຊ່ອຍອີກລະພີ່ນ້ອງ. ສວຍເຂົ້າແລ້ວ ຫອມກຸດໆເລີຍ. ຄວັນຂຶ້ນ ອາຍເຂົ້າຂຶ້ນຫຼາຍຂະໜາດ. ຫາຄົນກິນໄດ້ນີ້ເນາະ. ແນມກ້ອງໃຫ້ເດີລະ. ສາວຊົນນະບົດພີ່ນ້ອງ ສວຍໃນແບບຊົນນະບົດພີ່ນ້ອງ. ທີ່ສຳຄັນເທີກໍຍັງໂສດຢູ່ເນາະ. ດີຕໍ່ເຮົາ ພໍດີມາຖ່າຍດຸໆແດ່ເນາະພີ່ນ້ອງ. ກໍຊິບໍ່ດຸປານໃດແຫຼະ ຊ່ວງນີ້ເສັ້ນທາງຍາກກໍເລີຍ ທາງເຂົ້າມາບ້ານເຈົ້ານີ້ໂຫດຂະໜາດ. ອອກໄປດຸຢູ່ບໍ່? ອອກໄປທາງບັນດົງທາງພຸ້ນ ອອກໄປດຸຢູ່ບໍ່? ໄປ. ໄປຢູ່ບໍ່? ຂີ່ລົດໄປກໍທາງຍາກເລີຍເນາະ ຍ່າງເລີຍເນາະ. ທາງຍາກລົງຍ່າງເອົາ. ບໍ່ໄດ້ໃສ່ຕິບເຂົ້າບໍ່? ຍັງຮ້ອນ. ປະໃຫ້ມັນເຢັນກ່ອນ ແລ້ວຈະເອົາເຂົ້າຕິບ. ສວຍເຂົ້າແລ້ວລຽບຮ້ອຍແລ້ວ ເຮັດຫຍັງຕໍ່ບາດນີ້? ບໍ່ເຮັດຫຍັງ. ອັນກິນເດຊະ? ບໍ່ມີອາຫານກິນ. ບໍ່ໄດ້ຮູ້ແນວເຮັດເລີຍ. ຖ້າແມ່ມາແຕ່ໄຮ່ພຸ້ນແຫຼະເນາະ ວ່າເພິ່ນຊິເອົາຫຍັງມາເຮັດກິນ. ມີຢູ່ບໍ່ແນວກິນມາແຕ່ໄຮ່ພຸ້ນ? ແບບຫວາຍ ແບບຜັກ. ມີແຕ່ຫາໜໍ່ໄມ້. ໜໍ່ໄມ້ບໍ່? ໂອ້ ໜໍ່ໄມ້ເສຍດາຍແລ້ວເນາະ ພວກຂອງປ່າເນາະ. ພໍ່ບໍ່ໄດ້ໃສ່ແຮ້ວບໍ່ທາງພຸ້ນ ຢູ່ປ່າ? ບໍ່. ແບບຖືກແຮ້ວ ຖືກໜູ ຖືກກະຮອກ ຍັງບໍ່ມີບໍ່? ມີແຕ່ຖ້າແຕ່ແມ່ຫາແນວກິນແນວອື່ນມາຫັ້ນແຫຼະ ໜໍ່ໝອກໜໍ່ໄມ້ມາພີ່ນ້ອງ ພວກຫວາຍພວກຫຍັງແຫຼະ ຂອງປ່າຂອງດົງ. ໂອເຄ ບາດນີ້ເຮົາຈົບຄລິບກ່ອນພີ່ນ້ອງ ມື້ໜ້າຈັ່ງມາແວ່ລາວໃໝ່. ອ້າຍກັບເດີບາດນີ້ເດີ. ໂດຍ. ມື້ໜ້າຈະມາແວ່ໃໝ່ ຄັນຝົນບໍ່ຕົກກໍຊິມາແວ່ ມາອັບເດດໃຫ້ FC ເພິ່ນເບິ່ງນຳອີກພີ່ນ້ອງ. ໂອເຄ ພີ່ນ້ອງ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ສະບາຍດີ ສະບາຍດີ. ສະບາຍດີ. ບາຍບາຍ. ບາຍບາຍ.